ໂດຍ ສະບາຍດີ. ສະບາຍດີ. ສະບາຍດີສາວໂສດໜ້າໃໝ່ເນາະທຸກຄົນ. ມື້ນີ້ກໍມາເປັນຄັ້ງແລກເນາະ. ກ່ອນອື່ນກໍຊິຂໍອະນຸຍາດຖາມຂໍ້ມູນຂອງເຈົ້າກ່ອນເນາະ. ຊື່ແນວໃດ? ຊື່ນ້ອຍເດີ. ອາຍຸຈັກປີແລ້ວ? ອາຍຸ 27 ປີ. ເປັນແນວໃດ? ເປັນຜູ້ສາວໂສດເລີຍບໍ່ ຫຼືວ່າເຄີຍແຕ່ງງານມາແລ້ວ? ເປັນຜູ້ສາວໂສດເລີຍ ຍັງບໍ່ເຄີຍແຕ່ງງານ. ອໍ ໂດຍ ປັດຈຸບັນນີ້ແມ່ນໂສດ? ແມ່ນ ໂສດ. ຄືແບບເຄີຍມີຜູ້ບ່າວມາຈີບຢູ່ບໍ່? ຊ່ວງນີ້ຈະຍັງບໍ່ມີເລີຍ ເພາະວ່າຢູ່ແບບໂສດກະມາດົນແລ້ວ ແຕ່ກະຍັງບໍ່ໄດ້ເປີດໃຈຈັກເທື່ອ ຍັງບໍ່ໄດ້ເປີດໃຈລົມກັບໃຜເທື່ອ. ຄົນມາລົມກະບໍ່ມີ. ຄືແບບວ່າ ຄວາມໝາຍວ່າບໍ່ໄດ້ເປີດໃຈໃຫ້ໃຜເຂົ້າມາ? ແມ່ນ. ມີຄົນຢາກເຂົ້າມາຢູ່ບໍ່ ແຕ່ວ່າເຮົາບໍ່ເປີດໃຫ້ເຂົາເຂົ້າມາຊີ້ບໍ? ກະທີ່ຜ່ານມາກະມີຢູ່ ແຕ່ຊ່ວງໜຶ່ງປະມານ 3-4 ເດືອນມານີ້ບໍ່ມີເລີຍ. ຫາກເຄີຍແບບວ່າ ເຄີຍຄົບເຄີຍຫຍັງແບບມີແຟນອີ່ຫຍັງຢູ່ເນາະ? ແມ່ນ ເຄີຍ. ຮູ້ຈັກກັບແບບວ່າຄວາມຮັກອີ່ຫຍັງຢູ່. ອາຍຸ 27 ປີ. ປັດຈຸບັນນີ້ແບບວ່າເຮັດວຽກເຮັດງານຫຍັງ? ປັດຈຸບັນນີ້ເຮັດວຽກຢູ່ຮ້ານຂາຍໂທລະສັບ. ໂດຍ ເປັນອາຊີບຫຼັກເລີຍບໍ່ນີ້? ແມ່ນ ໂຕນີ້ຈະເປັນອາຊີບຫຼັກເລີຍ ຈະເຮັດອາຊີບດຽວ. ຮຽນຈົບແບບວ່າຫ້ອງໃດ? ຮຽນຈົບ ມ.7. ເຮັດວຽກນີ້ຫາໄດ້ຈັກປີແລ້ວ? ເຮັດວຽກໄດ້ປະມານປີປາຍ ເກືອບຈະເຂົ້າ 2 ປີແລ້ວ. ເປັນແນວໃດສະ ວຽກງານ ໂອເຄ ວຽກງານກະຊ່ວງນີ້ເສດຖະກິດກະບໍ່ປານໃດ ເຮັດວຽກກະພໍໄດ້ຂາຍຢູ່ເຄື່ອງ. ຄືເຮົາໄດ້ເປັນເງິນເດືອນບໍ່ ຫຼືວ່າມີເງິນເປີເຊັນນຳ? ໂຕນີ້ເຮົາຈະເຮັດວຽກເປັນເຮັດບັນຊີ ເປັນຄົນເກັບເງິນໃຫ້ຫົວໜ້າ. ເຮົາຈະເຮັດວຽກໜ້າດຽວ ແລ້ວເຮົາຈະໄດ້ເງິນເດືອນແບບຈະບໍ່ມີເງິນເປີເຊັນຫຍັງ. ເອົາເປັນແບບວ່າອັນນັ້ນພຸ້ນເນາະ ບໍ່ແມ່ນຄົນຂາຍ. ແມ່ນ ບໍ່ແມ່ນຄົນຂາຍ. ແຕ່ກໍພໍໃຊ້ພໍຈ່າຍຢູ່ບໍ່ລະ? ກະພໍໃຊ້ຈ່າຍໃນຄອບຄົວຢູ່ ແຕ່ກະແຕ່ລະເດືອນກະບໍ່ຄ່ອຍກຸ້ມປານໃດ. ມີເງິນແບບວ່າມີ ເຖິງຂັ້ນວ່າມີເງິນເກັບເງິນຫຍັງນີ້ຍັງບໍ່? ຍັງ. ໂດຍ ເພາະວ່າຫາຄົນດຽວ ຍັງບໍ່ມີຄົນມາພາຫາ. ໂດຍ ເຄີຍໄປຝັ່ງໄທຢູ່ບໍ່? ບໍ່ມີ ເຄີຍແຕ່ໄປມຸກ ແຕ່ກໍບໍ່ເຄີຍໄປກຸງເທບ ໄປຫຍັງ ໄປເຮັດວຽກຫັ້ນ ບໍ່ເຄີຍໄປ. ໄປຫຼິ້ນໄປຫຍັງນີ້ໄປຢູ່ເນາະ? ແມ່ນ ເຄີຍໄປຢູ່. ຫາກຍັງບໍ່ເຄີຍເຂົ້າແບບເມືອງກຸງຈັກເທື່ອ. ແມ່ນ. ແລະມື້ນີ້ນີ້ຖືວ່າໂສດ 100% ຢາກອອກມາເປີດໃຈເນາະ ແມ່ນບໍ່? ແມ່ນ. ເປັນແນວໃດ ໝູ່ເພື່ອນແນະນຳ ຫຼືວ່າເຮົາເຫັນເອງ? ຕອນນີ້ຫາ ທຳອິດກະໝູ່ເພື່ອນແນະນຳ ແຕ່ກະດົນແລ້ວ ແຕ່ກະຍັງບໍ່ກ້າເປີດໃຈຫັ້ນນະ. ດຽວແປັບໜຶ່ງ. ແລະທີ່ນີ້ນີ້ແບບວ່າໃຊ້ເວລາຕັດສິນໃຈດົນບໍ່ ຈັ່ງແບບກ້າອອກມາເປີດໃຈຈັ່ງຊີ້? ກະດົນເຕີບ ປະມານເກືອບປີເລີຍກໍວ່າໄດ້ ເພາະວ່າປີກາຍນີ້ເຫັນໝູ່ແນະນຳວ່າບໍ່ໄປເປີດໃຈສາວໂສດບໍ່ ເພາະວ່າອີກຢ່າງກໍໂສດຫຼາຍປີແລ້ວຫັ້ນນະ ແຕ່ກໍບໍ່ໄດ້ເປີດໃຈແບບຄົບຫາໃຜເລີຍ. ກໍມີແຕ່ແບບ ຄັນວ່າອີກແບບໜຶ່ງກໍຢາກຄືປິດກັ້ນຕົວເອງ ແບບຍັງບໍ່ພ້ອມຫັ້ນນະ ສ່ວນຫຼາຍກໍແບບ ຈັກຊິວ່າຈັ່ງໃດ ເຮົາກະ ຖານະເຮົາກະບໍ່ໂອເຄປານໃດນະ ເຮົາກະເລີຍວ່າຍັງບໍ່ກ້າເປີດໃຈກັບໃຜ. ແຕ່ກະເລີຍເຫັນໃນຢູທູບ ແລ້ວກະເລີຍຢາກລອງເປີດໃຈເບິ່ງ. ໂດຍ ກະຖືວ່າດົນພໍສົມຄວນເນາະ. ແມ່ນ ດົນ. ດົນກວ່າທຸກໆຄົນອີກ. ແມ່ນ ເພາະວ່າບໍ່ກ້າ. ໄດ້ມາມື້ນີ້ນີ້ຖືວ່າກ້າໃນລະດັບໜຶ່ງ. ແມ່ນ. ຍັງແບບມີຄວາມຮູ້ສຶກວ່າເຂີນ ຫຼືວ່າອາຍຢູ່ບໍ່ຕອນນີ້? ກະຮູ້ສຶກເຂີນກ້ອງ ເພາະວ່າບໍ່ເຄີຍຖືກຖ່າຍແບບນີ້. ບໍ່ເຄີຍຖືກເຂົາເຈົ້າມານັ່ງຖ່າຍປະມານນີ້. ແມ່ນ. ກະບໍ່ຕິເນາະ ຄັ້ງແລກ ດຽວກະຊິນ. ແລະທີ່ນີ້ນີ້ອອກມາເປີດໃຈ ມີແບບວ່າສະເປັກຜູ້ຊາຍຢູ່ບໍ່? ມັກປະມານໃດ? ສະເປັກຜູ້ຊາຍບໍ? ຈະມັກຜູ້ຊາຍອາຍຸປະມານ 40 ຕົ້ນໆ ຂຶ້ນຫາປະມານ 70 ກະໂອເຄຢູ່ຫັ້ນນະ. ລົມໄດ້ຢູ່ປະມານນີ້. ເອົາ 40 ຂຶ້ນເນາະ. ແມ່ນ ປະມານ 40 ຂຶ້ນ. ສະແດງວ່າ 30 ເບິດສິດ. 30 ກໍໄດ້ຢູ່ ແຕ່ວ່າ ແຕ່ຄືຄວາມໝາຍວ່າກໍຍັງບໍ່ປານໃດ 30 ກໍຍັງຄືວ່າຍັງນ້ອຍຫັ້ນນະ. ຍັງແບບບໍ່ເປັນຜູ້ໃຫຍ່ຕາມທີ່ແບບຮູ້ຈັກມານະ. ສະແດງວ່າຕ້ອງພິສູດຕົວເອງຫຼາຍເຕີບເນາະ ຄັນວ່າອາຍຸນ້ອຍ. ໂດຍ. ຄືຢາກໄດ້ຄົນທີ່ວ່າອາຍຸໃຫຍ່ນີ້ ແລະ ເລື່ອງວຽກເລື່ອງງານເພິ່ນນີ້ສຳຄັນບໍ່ສຳລັບເຈົ້າ ຄິດວ່າ? ເລື່ອງວຽກບໍ? ເລື່ອງວຽກກະບໍ່ປານໃດ ເພາະວ່າຄັນຖ້າວ່າເຮັດວຽກໜຶ່ງມາ ມີວຽກເຮັດທີ່ວ່າກະໝັ້ນຄົງ ຫຼືບໍ່ໝັ້ນຄົງກໍໄດ້ ຂໍແຕ່ວ່າມີວຽກເຮັດ ແລ້ວກະແບບເປັນຄົນທີ່ວ່າຈິງໃຈກັບວຽກຫັ້ນນະ ບໍ່ເປັນຄົນທີ່ວ່າບໍ່ຖິ້ມວຽກຖິ້ມງານນະ ກະໂອເຄ. ໂດຍ ຄືບໍ່ໄດ້ເນັ້ນວ່າເພິ່ນຕ້ອງມີເງິນມີຄຳຫຼາຍ ຫຼືວ່າມີວຽກມີຫຍັງເຮັດ. ແມ່ນ. ຫຼືວ່າຖານະເອົາປານກາງຂຶ້ນເບາະ ຫຼືຈັ່ງໃດ? ປະມານປານກາງນີ້ກໍໄດ້ ກໍບໍ່ຈຳເປັນຕ້ອງວ່າ ຕ້ອງແບບເປັນຄົນມີເງິນອີ່ຫຍັງນະ. ມັກຜູ້ຊາຍທາງໃດເປັນພິເສດ? ຜູ້ຊາຍບໍ? ຈະມັກແບບທາງຕ່າງປະເທດຫຼາຍກວ່າ. ອໍ ປະເທດໃດກໍໄດ້ຫັ້ນນະ. ເພາະວ່າຄົນລາວກໍບໍ່ແບບ ກະລົມໄດ້ຢູ່ ແຕ່ວ່າຄືຄວາມໝາຍວ່າເຮົາກໍເປັນຄົນລາວ ແລ້ວກໍຢາກລອງເປີດໃຈລົມກັບບ່າວຕ່າງປະເທດເບິ່ງຫັ້ນນະ. ໂດຍ ບໍ່ຮູ້ວ່າເນື້ອຄູ່ຈະຢູ່ທາງໃດ ແຕ່ວ່າໃນໃຈພິເສດ ມີພິເສດຢູ່ເທົ່ານັ້ນເນາະ. ແມ່ນ. ແຕ່ກໍບໍ່ໄດ້ກຳນົດວ່າຄຸຍບໍ່ໄດ້ເນາະ ລາວ ໄທ ຫຼືວ່າຢູ່ຕ່າງປະເທດຈັ່ງຊີ້. ເຄີຍຄຸຍກັບຜູ້ບ່າວຝັ່ງໄທ ຫຼືວ່າຢູ່ຕ່າງປະເທດແລ້ວບໍ່? ຍັງບໍ່ເຄີຍ. ໃນແບບເຟສບຸກ ຫຼືວ່າອີ່ຫຍັງນີ້ກໍບໍ່ເຄີຍພໍ້ບໍ? ບໍ່ ຍັງບໍ່ເຄີຍ ຍັງບໍ່ເຄີຍລົມເລີຍ. ໂດຍ ແລະ ເຮົາມີຄວາມສາມາດພິເສດ ສາມາດເວົ້າພາສາຕ່າງປະເທດກໍໄດ້ບໍ? ພາສາຕ່າງປະເທດບໍ? ແມ່ນ. ເຮົາຈະ ຄັນເວົ້າ ເຮົາຈະບໍ່ເກັ່ງປານໃດ ແຕ່ວ່າເຮົາສາມາດສື່ສານກັນໄດ້. ໂອ້ ຄືອັນນີ້ຖາມເພື່ອໄວ້ຊື່ ແຕ່ວ່າສ່ວນຫຼາຍເພິ່ນກໍເວົ້າລາວໄດ້ ຫຼືວ່າເວົ້າໄທໄດ້ເນາະ. ແຕ່ວ່າຄັນເຮົາມີຄວາມສາມາດພິເສດກໍອາດຊິພິເສດຂຶ້ນມາອີກນິດໜຶ່ງ. ໂດຍ. ຂໍອະນຸຍາດຖາມກ່ຽວກັບຄອບຄົວຂອງເຈົ້າເນາະ ແບບວ່າເປັນປະມານໃດ? ໂອ້ ຄອບຄົວບໍ? ທຸກຍາກ ປານກາງ ຫຼືວ່າລ່ຳລວຍ? ປານກາງ ເພາະວ່າພໍ່ແມ່ກະເຮັດໄຮ່ເຮັດນາ ແລ້ວກະເອື້ອຍອ້າຍນ້ອງກະເຮັດວຽກທົ່ວໄປ. ມີອ້າຍນ້ອງຈັກຄົນ? ມີອ້າຍເອື້ອຍນ້ອງສີ່ຄົນ ຈະມີອ້າຍສອງຄົນ ເອື້ອຍຄົນໜຶ່ງ ແລ້ວກະນ້ອງຄົນໜຶ່ງ. ເຈົ້າເປັນ? ຈະເປັນລູກຜູ້ຫຼ້າ. ອໍ ຜູ້ຫຼ້າເລີຍເນຍ. ແມ່ນ ຜູ້ຫຼ້າເລີຍ. ຜູ້ຫຼ້າເລີຍ. ອ້າຍນ້ອງຄືແບບວ່າຍັງໂສດທຸກຄົນເລີຍບໍ? ອ້າຍນ້ອງຈະໂສດແຕ່ອ້າຍຜູ້ໜຶ່ງ ອີກສອງຄົນສ້າງຄອບຄົວແລ້ວ. ເພິ່ນອອກເຮືອນທຸກຄົນເລີຍ? ເພິ່ນຈະອອກ ຫຼືວ່າຍັງຢູ່ນຳກັນ? ເຮືອນແຕ່ອ້າຍຄົນດຽວ ແລະ ຢູ່ເຮືອນຈະຍັງແຕ່ເອື້ອຍຄົນໜຶ່ງ ແລ້ວກະອ້າຍຄົນໜຶ່ງ. ໂອ້ ໂດຍ ໂດຍ ຄືເຈົ້ານີ້ແບບວ່າວາງແຜນວ່າຈະອອກເຮືອນບໍ ຫຼືວ່າຊິເອົາສາມີມາຢູ່ນຳພໍ່ແມ່? ໂຕນີ້ໃນຄວາມຄິດເນາະ ແມ່ນ ຄັນຖ້າວ່າເຮົາມີແຟນແລ້ວ ເຮົາຈະລົມກັນເຂົ້າໃຈແລ້ວ ແຕ່ເຮົາຕົກລົງແບບຄົບຫາດູໃຈກັນ ຫຼືວ່າຄັນມື້ໜຶ່ງແບບເຮົາໂອເຄແລ້ວຫັ້ນນະ ເຮົາຄົບກັນປະມານປີໜຶ່ງບໍ ຫຼືວ່າ 2 ປີ ກະສາມາດອອກເຮືອນໄປຢູ່ນຳແຟນກະໄດ້. ເພາະວ່າທາງຄອບຄົວກະມີເອື້ອຍມີອ້າຍຢູ່. ໂດຍ ໂດຍ ນຳເພິ່ນກໍໄດ້ຢູ່ອັນນີ້ເນາະ. ແມ່ນ ຢູ່ນຳເພິ່ນກໍໄດ້ ມີແຕ່ແລ້ວແຕ່ແຟນຕັດສິນໃຈ ຄັນຖ້າວ່າລົມກັນເຂົ້າໃຈ. ຄັນຖ້າວ່າມີແຟນ. ສົມມຸດກ່ອນເນາະ. ສົມມຸດກ່ອນ. ໂດຍ ຄືໝາຍເຖິງວ່າໃກ້ຫຼືໄກແມ່ນໄປຢູ່ນຳໄດ້ບໍ່? ໄດ້ ໂຕນີ້ ຄັນຖ້າວ່າເຮົາລົມກັນເຂົ້າໃຈ ແລະ ເຮົາເຮັດຖືກຕ້ອງຕາມຮີດຄອງປະເພນີແລ້ວ ສາມາດໄປໄດ້. ແລະ ມາຢ້ຽມບ້ານປີລະເທື່ອສອງເທື່ອນີ້ແມ່ນໂອເຄ? ໂອເຄ. ອໍ ເປັນສາວໂສດທີ່ວ່າ ໄປຢູ່ນຳສາມີໄດ້ທຸກຄົນເອີຍ. ແລະຄິດວ່າຈະໃຊ້ເວລາດົນບໍ່ ແບບ ຄືເຮົາເປີດໃຈຄັ້ງທຳອິດເນາະ ຄິດວ່າຈະໃຊ້ເວລາດົນບໍ່ ຈັ່ງຊິຕັດສິນໃຈເລືອກເອົາຄົນໃດຄົນໜຶ່ງມາເປັນແຟນ? ໂອ້ ແມ່ນ ໂຕນີ້ເວົ້າເລື່ອງການຕັດສິນໃຈກະໜ້າຈະໜັກແໜ້ນຢູ່ ແຕ່ວ່າຄັນຖ້າວ່າເຮົາໂອ້ລົມກັນເຂົ້າໃຈ ແລ້ວກະຝັ່ງແຟນເຂົ້າໃຈ ເຮົາເຂົ້າໃຈ ແບບລົມກັນເຂົ້າໃຈຫັ້ນນະ ເຮົາກະບໍ່ໄດ້ປິດກັ້ນຕົວເອງ ກະໜ້າຈະໄປຕໍ່ໄດ້. ຄືຂຶ້ນຢູ່ກັບແບບວ່າເພິ່ນເຂົ້າມາແບບໃດຊີ້ບໍ່? ແມ່ນ. ຄັນຖ້າວ່າຈິງໃຈກະເຮົາກະໂອເຄ ແຕ່ວ່າຄັນຖ້າເຂົ້າມາແບບລົມຊື່ໆ ເຮົາກະບໍ່ປານໃດ. ກະຂຶ້ນຢູ່ກັບແບບວ່າໜຸ່ມໆທີ່ຊິເຂົ້າມາຫາເພິ່ນອັນນີ້ ຫາກຄືເພິ່ນນີ້ຮ້ອຍຢູ່ແລ້ວແມ່ນບໍ່? ແມ່ນ. ຄືພ້ອມຈະສ້າງຄອບຄົວແລ້ວຕອນນີ້. ໂອ້ ລືມຖາມແບບເລື່ອງຮູບຮ່າງໜ້າຕານີ້ໂຟກັສບໍ່? ຮູບຮ່າງໜ້າຕາ ຢາກໄດ້ຄົນຫຼໍ່ບໍ່ ຫຼືວ່າແບບໃດ? ໂຕນີ້ຈະບໍ່ໄດ້ໂຟກັສເລີຍ ຂໍແຕ່ແບບໜ້າຕາຈະບໍ່ປານໃດ ແບບໃດກໍໄດ້ ແຕ່ຂໍແຕ່ວ່າເອົາເລື່ອງໃຈມາກ່ອນ. ເຮົາຈະໂຟກັສທີ່ໃຈຢ່າງດຽວ ໜ້າຕາເຮົາກະໂອເຄຢູ່ ເພາະວ່າເຮົາກະບໍ່ປານໃດ. ສົມມຸດວ່າອັນເພິ່ນເຂົ້າມາເນາະ ເຮົາຢາກໃຫ້ເພິ່ນເປັນປະມານໃດ ຄິດວ່າ? ຢາກໄດ້ຄົນແບບປະມານໃດ ນິໄສຂອງເພິ່ນ? ໂອ້ ນິໄສບໍ? ໜຶ່ງມາຈະມັກແບບຜູ້ຊາຍທີ່ວ່າເປັນຜູ້ໃຫຍ່ ມີຄວາມຄິດເປັນຜູ້ໃຫຍ່ ແລ້ວກະເວລາໂອ້ລົມກັນຈະແບບ ຖ້າເຮົາບໍ່ເຂົ້າໃຈ ກະຂໍໃຫ້ລາວເຂົ້າໃຈເຮົານະ ແບບອີກຢ່າງແບບອາຍຸ ສົມມຸດວ່າອາຍຸຕ່າງກັນເນາະ ຖ້າເພິ່ນເວົ້າເຮົາບໍ່ເຂົ້າໃຈ ແຕ່ກໍຢາກໃຫ້ເພິ່ນກໍປັບຫາ ເຮົາກໍປັບຫາກັນຫັ້ນນະ. ໂດຍ ໂອເຄເນາະ ບໍ່ສະບາຍບໍ ຫຼືແນວໃດ? ກໍບໍ່ໄດ້ເປັນຫຍັງໃດ ແຕ່ວ່າຢູ່ຮ້ານກໍບໍ່ໄດ້ໄອ ບໍ່ໄດ້ຫຍັງ. ກໍປົກກະຕິແມ່ນບໍ່? ຢ້ານວ່າບໍ່ສະບາຍ. ໂດຍ ກໍຄືມາຕໍ່ເລື່ອງຂອງຜູ້ບ່າວຫັ້ນເນາະ ຄືເມື່ອກີ້ນີ້ເຮົາຄຸຍຮອດອີ່ຫຍັງເກາະ ຈື່ບໍ່? ເລື່ອງ ຄືວ່າເລື່ອງນິໄສໃຈຄໍຫຍັງປະມານນີ້ແຫຼະ. ຄືຈະວ່າມັກຄົນທີ່ວ່ານິໄສເປັນຜູ້ໃຫຍ່ ແລະ ຢາກໃຫ້ເພິ່ນເຂົ້າໃຈເຮົາ ເຮົາເຂົ້າໃຈເພິ່ນ ແມ່ນ ປະມານນີ້. ມັກຢູ່ບໍ່ຜູ້ຊາຍແບບວ່າໄປຫຼິ້ນໄປທ່ຽວອີ່ຫຍັງປະມານນີ້? ໂອ້ ໄປຫຼິ້ນໄປທ່ຽວບໍ? ໄປໄດ້ ແຕ່ວ່າກະບໍ່ໃຫ້ເກີນຂອບເຂດ. ແບບ ແບບຄືຄວາມໝາຍວ່າກະ ເຮົາກະບໍ່ໄດ້ຍຶດຕິດວ່າຕ້ອງແບບບໍ່ໃຫ້ໄປໃສເລີຍຫັ້ນນະ ແບບ ລາວກະໄປໄດ້ ໄປສັງສັນໝູ່ກັບໝູ່ຄູ່ກະໄປໄດ້ ແຕ່ວ່າຕ້ອງໄປເປັນໂມງເປັນເວລາ. ອະນຸຍາດຢູ່ເນາະ. ໂດຍ ມັກຢູ່ບໍ່ຜູ້ຊາຍແບບວ່າມີໜວດມີເຂົາ ບາງຄົນ ໂອ້ ເຂົາເຈົ້າມີໜວດມີຫຍັງນະ? ກະໂອເຄຢູ່ ມີໜວດມີເຂົາ ແຕ່ກະບໍ່ຫຼາຍເກີນໄປ. ສັ້ນໆນີ້ໄດ້ຢູ່ເນາະ. ໂດຍ. ອໍ ໂດຍ ມັກ ຊິວ່າໃດ ຜູ້ຊາຍສູບຢາຢູ່ບໍ່? ສູບຢາບໍ? ກະມັກຢູ່ ໄດ້ຢູ່ ເພາະວ່າອີກຢ່າງກະແບບ ນີ້ແບບຄືຄວາມໝາຍວ່າບາງຄົນກະ ເຂົາເຈົ້າກະສູບມາແຕ່ດົນຫັ້ນນະ ແຕ່ວ່າໃຫ້ເຊົາບາດດຽວກະຄືຊິເຊົາບໍ່ໄດ້. ກໍຄືທາງເຈົ້ານີ້ຮັບໄດ້? ຮັບໄດ້. ອໍ ໂດຍ ໂດຍ ຄືໂຕເຈົ້າເອງບໍ່ໄດ້ມີໂລກປະຈຳໂຕຫຍັງບໍ່? ບໍ່ມີ. ແລະຄົນທີ່ວ່າເປັນໜຸ່ມໂສດຢູ່ເນາະ ແຕ່ວ່າເພິ່ນເຄີຍເປັນພໍ່ຮ້າງພໍ່ໝ້າຍ ບາງຄົນອາດຈະມີລູກຕິດມາແລ້ວຈັ່ງຊີ້ນະ. ອໍ ຄິດວ່າຊິຮັບໃນໂຕເພິ່ນໄດ້ບໍ່ ຄັນວ່າເພິ່ນເຂົ້າມາຄຸຍນຳເຮົາ? ໄດ້ ພໍ່ຮ້າງພໍ່ໝ້າຍຈະມີລູກຕິດກະຮັບໄດ້ ເພາະວ່າຂໍແຕ່ເຮົາລົມກັນເຂົ້າໃຈ. ມີລູກມີຫຍັງນີ້ບໍ່ໄດ້ຕິເນາະ? ແມ່ນ ບໍ່ໄດ້ຕິ ເພາະວ່າອີກຢ່າງເພິ່ນກະຢ່າຮ້າງກັນແລ້ວ. ເພາະວ່າຕ້ອງຖາມກ່ອນ ເພາະວ່າເຈົ້າເອງເປັນຄົນ ເປັນສາວໂສດທີ່ວ່າບໍ່ເຄີຍແຕ່ງງານເລີຍເນາະ. ບັດຄົນທີ່ຊິເຂົ້າມານີ້ສ່ວນຫຼາຍເພິ່ນກະອາຍຸຄ່ອນຂ້າງວ່າຫຼາຍເນາະ 30 40 ຈັ່ງຊີ້ແມ່ນຕ້ອງເຄີຍແຕ່ງງານແລ້ວ. ຫາກຈຸດນີ້ເຈົ້າບໍ່ໄດ້ແບບວ່າຕິ ບໍ່ໄດ້ຫຍັງເລີຍເນາະ? ແມ່ນ. ເຖົ້າພໍ່ກັບເຖົ້າແມ່ເດຊະ ເພິ່ນໂອເຄບໍ່ທີ່ວ່າເຮົາຈະມາຫາຄູ່? ເພິ່ນໂອເຄ ເພາະວ່າອີກຢ່າງລູກກະໂສດແບບດົນແລ້ວຫັ້ນນະ ເພິ່ນກະຄືຊິຢາກໄດ້ລູກເຂີຍແລ້ວ. ໂດຍ ເພິ່ນກໍເຄີຍແບບຖາມຢູ່ວ່າມື້ໃດຊິສ້າງຄອບຄົວຈັ່ງຊັ້ນຈັ່ງຊີ້? ເພິ່ນກໍຖາມຢູ່ ແຕ່ວ່າອີກຢ່າງກໍເຮົາຍັງບໍ່ພໍ້ຄົນທີ່ແບບວ່າຕົງສະເປັກແດ່ ກັບອີກຢ່າງກໍຄົນທີ່ແບບເຮົາໂອເຄແດ່ ກໍຍັງບໍ່ໄດ້ພໍ້ນະ ເຮົາກໍເລີຍແບບຍັງບໍ່ໄດ້ເປີດໃຈລົມ. ແລະເວລາແບບວ່າເຈີຄົນທີ່ວ່າຖືກໃຈເນາະ ທາງເຈົ້າໂອເຄແລ້ວປະມານນີ້ ຄິດວ່າຈະພາມາໃຫ້ພໍ່ແມ່ສະແກນກ່ອນບໍ່? ໂຕນີ້ຈະຂຶ້ນກັບເຮົາເລີຍ ພໍ່ແມ່ລາວຈະບໍ່ໄດ້ໂຟກັສຫຍັງ ຄັນຖ້າວ່າລູກມັກ ລູກຮັກ ລາວກໍໂອເຄນຳມັນ. ໂຕນີ້ຈະບໍ່ຂຶ້ນກັບພໍ່ກັບແມ່ເນາະ. ແມ່ນ ລາວຈະສະບາຍໆເລີຍ. ເຖົ້າພໍ່ກັບເຖົ້າແມ່ອາຍຸປະມານເທົ່າໃດຊະຕອນນີ້? ແມ່ອາຍຸປະມານ 48 49 ພໍ່ປະມານ 52. ກໍເຮັດໄຮ່ເຮັດນາທຸກປີເລີຍບໍ່? ແມ່ນ ເຮັດໄຮ່ເຮັດນາທຸກປີເລີຍ ແລ້ວກໍຈະເຮັດສວນມັນແດ່ ຊ່ວງ ເຈົ້າເຮັດເປັນບໍ່ນາກະ? ເຮັດນຳກັນບໍ່? ເຮັດນຳກັນ. ຢ້ານວ່າໄປຂາຍເຄື່ອງແລ້ວບໍ່ໄດ້ເຮັດປະມານນີ້ນະ. ຈະໄປນາກໍຈະໄປແຕ່ຊ່ວງພັກວຽກ. ເຮັດເປັນສ່ວນເນາະ. ແມ່ນ. ເລື່ອງແບບວຽກເຮືອນວຽກຊານ ກັບເຂົ້າກັບນ້ຳກໍເຮັດໄດ້ບໍ່? ໄດ້ ເຮັດຢູ່ເຮັດກິນ ມ້ຽນເຮືອນມ້ຽນຊານ ວຽກເຮືອນວຽກຊານ ເຮັດໄດ້ເບິດ. ບັດທີນີ້ຂໍອະນຸຍາດຖາມກ່ຽວກັບເວລາໄປວຽກເນາະ ເຮົາໄປຈັກໂມງຫາຈັກໂມງ? ໄປວຽກບໍ ຕອນເຊົ້າເຮົາຈະໄປປະມານ 6 ໂມງ 50 ເລີກວຽກຕອນແລງກະປະມານ 5 ໂມງຕົງ. ໂອ້ ແຕ່ເຊົ້າພຸ້ນອັນນີ້ເນາະ 6 ໂມງເຄິ່ງ. ແມ່ນ ເຮົາຈະໄປແຕ່ເຊົ້າ ເພາະວ່າເຮົາເຂົ້າວຽກ 7 ໂມງຕົງ ແຕ່ວ່າເວລາໄປວຽກເຮົາຈະໄປບໍ່ເກີນ 7 ໂມງ. ທັນກິນເຂົ້າກິນນ້ຳຢູ່ບໍ່? ຈະໄປກິນຢູ່ຮ້ານ. ເພິ່ນລ້ຽງເລີຍ? ຈະກິນກຸ້ມຕົນເອງ. ຫາກຕ້ອງໄດ້ແບບວ່າຕື່ນເດິກ. ແມ່ນ ຕ້ອງໄດ້ຕື່ນເດິກລຸກເຊົ້າ ເພາະວ່າໄປວຽກເຊົ້າ. ໂດຍ ຄິດວ່າຈະມີເວລາແບບວ່າຄຸຍກັບໜຸ່ມໆຂອງເຮົາຢູ່ບໍ່? ຈະມີເວລາຢູ່ຊ່ວງແບບ ອີກຢ່າງກໍຈະຊ່ວງແບບທ່ຽງບໍ ຫຼືວ່າຕອນເຊົ້າທີ່ວ່າເຮົາໄປວຽກ ກໍຈະມີເວລາລົມກັນຢູ່ກັບຕອນແລງເວລາເຮົາເລີກວຽກ ເພາະວ່າອີກຢ່າງກະບໍ່ແມ່ນວ່າລົມບໍ່ໄດ້ເລີຍ ເວລາເຮົາເຮັດວຽກເຮົາກໍລົມໄດ້ຢູ່ເປັນບາງຊ່ວງບາງເວລາ ຖ້າບໍ່ມີລູກຄ້າເຂົ້າ ຄັນຖ້າວ່າມີລູກຄ້າເຮົາກໍຈະລົມບໍ່ໄດ້ ເພາະວ່າກໍຢ້ານຫົວໜ້າເພິ່ນຮ້າຍ. ໂດຍ ມີເວລາຢູ່ອັນນີ້ຫັ້ນເນາະ. ຫາກເວລານີ້ບໍ່ຄົງທີ່ ຊ່ວງຕອນເຊົ້າຫາ 5 ໂມງແລງ. ແມ່ນ ເວລາຈະບໍ່ຄົງທີ່. ຫາກປະມານແບບວ່າ 5 ໂມງຂຶ້ນໄປນີ້ແມ່ນອາດຈະຄຸຍໄດ້ແລ້ວ. ແມ່ນ ຈະຄຸຍໄດ້ແລ້ວ ເພາະວ່າເຮົາເລີກວຽກແລ້ວ. ເພາະວ່າເພິ່ນກໍຢາກຮູ້ວ່າເພິ່ນສາມາດໂທຫາເຈົ້າໄດ້ຊ່ວງໃດຈັ່ງຊີ້ນະ ຢ້ານວ່າລົບກວນເນາະ. ແລະຕອນແລງ ຫຼືວ່າຕອນເດິກຈັ່ງຊີ້ນີ້ນອນເດິກບໍ່? ຕອນແລງບໍ? ຖ້ານອນຊ່ວງນີ້ຫາຈະນອນປະມານ 9 ໂມງຫາ 10 ໂມງຈະຫຼັບແລ້ວ. ແຕ່ວ່າຄັນຖ້າມີຄົນລົມກໍໜ້າຈະນອນເດິກຢູ່ ແຕ່ຊ່ວງນີ້ຍັງບໍ່ມີໃຜລົມ ຍັງນອນເວັນຢູ່. ເຫງົາເລີຍເນາະ. ແມ່ນ. ເບິດເລື່ອນໂທລະສັບກໍແມ່ນນອນ. ແມ່ນ ເລື່ອນໂທລະສັບແລ້ວແມ່ນຫຼັບເລີຍ. ຂໍອະນຸຍາດຖາມແບບ ບໍ່ໄດ້ໄປຫຼິ້ນໄປທ່ຽວບໍ່? ຊ່ວງນີ້ຫາອາກາດກະໜາວແດ່ ແລ້ວກະບໍ່ຄ່ອຍໄປຫຼິ້ນໃສ ເພາະວ່າເລີກວຽກເມືອກະຢູ່ຫ້ອງ ກິນເຂົ້າກິນຫຍັງແລ້ວ ອາບນ້ຳແລ້ວກະນອນ. ດົນໆນີ້ໄປຢູ່? ດົນໆໄປຢູ່ ແຕ່ວ່າດົນໆໄປເທື່ອ. ກໍກິນເຫຼົ້າກິນເບຍໄດ້ປົກກະຕິແມ່ນບໍ່? ແມ່ນ ກິນໄດ້ປົກກະຕິ. ໂດຍ ແລະທີນີ້ຄັນວ່າໜຸ່ມໆເນາະ ເພິ່ນເຫັນຄລິບແລ້ວເພິ່ນຢາກມາເບິ່ງຕົວຈິງເຈົ້າຈັ່ງຊີ້ນະ ສາມາດມາໄດ້ບໍ່ ຫຼືວ່າຈັ່ງໃດ? ມາໄດ້ ສາມາດມາໄດ້ ຈະມາທຳຄວາມຮູ້ຈັກ ມາແບບມາຫຼິ້ນ ມາຮູ້ຈັກຮັກແພງກັນໄດ້. ອະນຸຍາດໃຫ້ມາຫາຢູ່ເຮືອນເລີຍບໍ່ ຫຼືວ່າຈະມາພໍ້ກັນຢູ່ຮ້ານອາຫານ ໂຮງອາຫານກໍໄດ້ ຫຼືວ່າໄປພໍ້ຢູ່ຮ້ານອາຫານກໍໄດ້ ເພາະວ່າທາງເຮົາສະດວກ. ຄືຄວາມໝາຍວ່າຕ້ອງນັດເຈົ້າກ່ອນບໍ່ອັນນີ້? ຫຼືວ່າມາແບບເຊີໄພຣສ໌ກໍໄດ້? ຖ້າຈະມາຕ້ອງນັດກ່ອນ ເພາະວ່າອີກຢ່າງເຮົາໄປເຮັດວຽກເນາະ ຄັນຖ້າວ່າມາກະທັນຫັນເລີຍ ເຮົາຈະຂາດວຽກປຸບປັບບໍ່ໄດ້ຫັ້ນນະ. ຄັນຖ້າວ່າ ວາງແຜນກ່ອນວ່າ ຈະມາມື້ນັ້ນມື້ນີ້ ເຮົາຈະລາວຽກໄວ້ຖ້າ. ຕ້ອງຄຸຍທຳຄວາມຮູ້ຈັກກັບເພິ່ນ ແລ້ວກະນັດກັບເພິ່ນລ່ວງໜ້າເດີທຸກຄົນ ຄັນວ່າຊິມາຫາເພິ່ນເນາະ ແລະ ທາງເຈົ້າກໍສະດວກເບິດເນາະ. ແມ່ນ ຄັນວ່າມາຫາຢູ່ເຮືອນກໍອະນຸຍາດ. ແລະ ທີນີ້ຄັນວ່າເພິ່ນມາບໍ່ໄດ້ ແຕ່ວ່າຢາກເຫັນ ຢາກໃຫ້ເຈົ້າໄປຫາຢູ່ຝັ່ງມຸກປະມານນີ້ ສະດວກບໍ່? ສະດວກ ຄັນຖ້າວ່າລົມກັນເຂົ້າໃຈ. ສະດວກໄປຢູ່ ເພາະວ່າອີກຢ່າງກະມີແຜນແບບຢາກໄປທ່ຽວຢູ່ ໄປທ່ຽວຢູ່ຕ່າງປະເທດຫັ້ນນະ ແບບວ່າອີກຢ່າງເຮົາກໍບໍ່ເຄີຍໄປ. ໂດຍ ຄັນວ່າມີຄົນຊວນໄປທ່ຽວໄປຫຍັງກໍແມ່ນໂອເຄ ໄປໄດ້ເນາະ. ແມ່ນ. ຕອນນີ້ມີແບບວ່າມີບັດມີຫຍັງເຮົາເຮັດໄວ້ຢູ່ບໍ່? ຈະມີຊ່ວງໜຶ່ງຈະເຮັດໄວ້ແລ້ວ. ອໍ ຊ່ວງໜຶ່ງຈະມີຄົບເບິດເລີຍເອກະສານ ແຕ່ວ່າຍັງບໍ່ເຄີຍໄປ. ໂດຍ ເຮັດໄວ້ຊື່ ໆ. ແມ່ນ ເຮັດໄວ້ຊື່ໆ ເພາະວ່າເຄີຍຄິດວ່າມີແຜນຢາກໄປທ່ຽວ ແຕ່ວ່າຍັງບໍ່ມີໂອກາດໄດ້ໄປ. ໂດຍ ກະລອງເບິ່ງກ່ອນເນາະ ຄັນວ່າເພິ່ນທັກມາກະແນວໃດກະຝາກຕອບແຊັດເພິ່ນແດ່ເດີ. ຄັນວ່າມັກ ຫຼືວ່າບໍ່ໂອເຄເນາະ ບໍ່ຖືກ ຊິວ່າຈັ່ງໃດ ບໍ່ຕົງສະເປັກ ຫຼືຈັ່ງໃດກະບອກເພິ່ນໄປຕົງໆກໍໄດ້ເນາະ. ໂດຍ ເປັນອ້າຍເປັນນ້ອງ ຫຼືວ່າເປັນຄົນຮູ້ຈັກກັນບັດນີ້. ໂດຍ ໂອເຄຕິ? ໂອເຄ. ໂດຍ ຊ່ວງເວລາທີ່ວ່າເພິ່ນວ່າງກໍຊິເປັນປະມານນັ້ນແຫຼະເນາະທຸກຄົນ. ເພິ່ນສາມາດໂທວິດີໂອຄໍກໍໄດ້ບໍ່? ໄດ້. ໃນຊ່ວງທີ່ວ່າເຮົາວ່າງຈັ່ງຊີ້ນະ. ແມ່ນ ຊ່ວງໃດເຮົາວ່າງຈະໂທໄດ້ຕະຫຼອດ. ແລະ ຊ່ອງທາງຕິດຕໍ່ເດຊະ ແບບສະດວກແຈກຫຍັງໃຫ້ເພິ່ນ? ຕໍ່ບໍ່? ທາງລາຍກໍໄດ້ ທາງເຟສບຸກກໍໄດ້. ແຈກທັງສອງເນາະ. ຕອນນີ້ນີ້ມີແລ້ວ ຕັ້ງລະບໍ່? ຕອນນີ້ມີຄົບເບິດແລ້ວ. ໂອເຄ ເປັນລາຍ ເປັນເຟສນີ້ແມ່ນສະດວກແຈກໃຫ້ເລີຍເນາະ. ແມ່ນ. ໂອເຄ ມີແຕ່ວ່າທັກມາເອົາທາງເຮົາເນາະ ຢາກໄດ້ເຟສ ຫຼືວ່າລາຍ ແມ່ນເພິ່ນສະດວກທັງສອງ. ໂອເຄ ສຸດທ້າຍນີ້ມີຫຍັງຢາກຝາກເຖິງຜູ້ບ່າວຢູ່ບໍ່ ທີ່ວ່າເພິ່ນຊິເຂົ້າມາຄຸຍກັບເຮົາ? ກໍຢາກຝາກເຖິງເນາະ ແບບຜູ້ບ່າວທີ່ຈະເຂົ້າມາລົມກັບເຮົາເນາະ ອີກຢ່າງກະເຮົາກະອາຍຸຫຼາຍແລ້ວ ກະແບບຄວາມຈິງໃຈກະຖືວ່າ 100 ແລ້ວນະ ກະເປີດໃຈໃນຄັ້ງນີ້ ກະຢາກພໍ້ຜູ້ບ່າວທີ່ວ່າຈິງໃຈ ແລ້ວກະໂອເຄ ທີ່ວ່າຢາກຈະສ້າງຄອບຄົວກັບເຮົາ ອີກຢ່າງກະຂໍເປັນຜູ້ບ່າວທີ່ວ່າໂສດ 100 ເຖິງຈະແບບເຄີຍມີລູກມີເມຍ ແຕ່ວ່າເຄີຍຢ່າຮ້າງກັນແລ້ວ ແຕ່ມີລູກຕິດລູກຫຍັງກະໂອເຄ ຮັບໄດ້ເດີ ຈະເປີດໃຈລົມແບບເຕັມ 100 ເລີຍ. ປະມານນັ້ນເນາະ. ໂອເຄ ແນວໃດກໍຂອບໃຈຫຼາຍໆເນາະ ທີ່ວ່າມາໂອ້ມາລົມນຳເຮົາ ແລ້ວກະຄັນວ່າເຈີຄົນທີ່ໃຊ່ ຫຼືແນວໃດກໍຊິມາອັບເດດໃໝ່ອີກຄັ້ງເນາະ. ໂອເຄ ສຳລັບຄລິບນີ້ທາງສາວບຸນປຽງກັບສາວ ສາວນ້ອຍ ສາວນ້ອຍຈະໄດ້ຂໍໂຕຈົບໄວ້ກ່ອນເດີ. ໂດຍ ສະບາຍດີ. ສະບາຍດີ.